ແຂນຕາກັນມາ. ຝົນມາແລ້ວ ຫົວຂໍ້ມື້ນີ້ເຮົາຊິມາຮຽນກ່ຽວກັບຫຍັງ? ໂອ້ ອາຈານພວກແກ ຮຽນກ່ຽວກັບຄວາມຮັກເດີ. ຄວາມຮັກຫຼືຄວາມລັກ? ຄວາມຮັກ. ອາຈານເຊີນນັ່ງ. ເຊີນນັ່ງລົງ. ໂອ້ໂຫ ນັ່ງດີເລີຍ ຄວາມຮັກນີ້ ວິຊາ ວິຊາຄວາມຮັກ. ວິຊາຄວາມຮັກ ບົດທີເທົ່າໃດ? ບົດທີ 55. ອາຈານບໍ່ເຊື່ອ ອາຈານບໍ່ຄິດໄວ້ຕິ ເຊື່ອ ບົດທີ 55 ນະ. ບົດທີ 5 ເຫັນວ່າບົດທີ 55 ນະອາຈານ. ມີແຕ່ຄົນຮຽນຮອດບົດທີ 7 ນະ. ຫົວຂໍ້ແດ່ເດີ ຫົວຂໍ້ວ່າ ເບິ່ງແດ່ ການທີ່ຈະເປັນຫຍັງ? ຫົວຂໍ້ແມ່ນບໍ່ມີແກ່ນເປັນຕົ້ນ. ຫົວຂໍ້ວ່າ ຮັກກັນຍ້ອນຫຍັງ? ຍ້ອນຫຍັງ? ຂໍ້ທີໜຶ່ງວ່າແນວໃດ? ບໍ່ຮູ້ອາຈານ. ຮັກແມ່ນຫຍັງ? ຮັກແມ່ນຫຍັງ? ຄວາມຮັກ. ມາແລ້ວ ມາແລ້ວ ຖາມເດີ ບາດນີ້. ຄວາມຮັກໃຊ້ເພື່ອຫຍັງ? ບົດທີ 5 ນະ. ຖາມມາໃນໂທລະສັບເລີຍ. ຂຶ້ນມາຂຽນ ກ ໄກ່ ນ ຄ ຄວາຍ. ບໍ່ໄດ້ຕິອາຈານ. ບໍ່ໄດ້ກໍລອງຂຽນເບິ່ງ. ນີ້ ຖ້າເຕີນະ ມີກີຕາເດີ ບໍ່ແມ່ນຊົ່ວໂມງນີ້ແນ່. ຂຽນ ຂຽນ ຂຽນໄວໆ ຊິເຂົ້າສູ່ບົດຮຽນແລ້ວນີ້. ຄືບໍ່ອາຈານ? ຍັງ ຍັງ ຍັງ. ຂຽນໃຫ້ໝົດກ່ອນ ຂຽນເອົາຫ້ອງງານເລີຍ. ຖ້າມັນຖືນີ້ນະ ຊິເອົາໃຜມາໃສ່? ຫ້ອງເຮືອນ. ຫ້ອງເຮືອນ. ອາຈານຂຽນນີ້ຕິ ຫ້ອງເຮືອນອາຈານ. ແມ່ນແລ້ວ ແມ່ນແລ້ວ. ມັນໄປເບິ່ງແລ້ວຕິ. ຢ່າຟ້າວ ຢ່າຟ້າວ ຂຽນອີກ. ສ ເສືອ. ເສືອບໍ່? ມຶງຕັກນະ. ໄປໄດ້ລະ ໄດ້ລະ ໄປບ່ອນ ໄປບ່ອນ. ເຮົານີ້ຊິເອົາໃຜມາຊ່ວຍ? ເອົາຄຸຍກັນນະ. ມາໃຫ້ຄຸຍກັນ. ເວົ້າຈາ ລືມເອົາໂທລະສັບມາ ລືມເອົາໂທລະສັບມາ. ໄປບ່ອນໄດ້ແລ້ວ ໄດ້ແລ້ວ. ຂຽນໄດ້ແລ້ວ ຂຽນ ງ ງ ຮອດ ຊ ຊ້າງ. ຂຽນດີໆເດີ ເອົາໃຫ້ຖືກເດີ. ມື້ໜຶ່ງຊິກວດກາເດີ. ບໍ່ກາ ໃກ້ໄວ້ເດີ. ເຮີ້ຍ ມັນຈະຖືກກະ ໃກ້ໄວ້. ຖືກບໍ່ອາຈານ? ຂຽນ ງ ງ ໃຫ້ຮອດ ຊ ຊ້າງ ບໍ່ແມ່ນ ງ ງ ໃຫ້ ຊ ຊ້າງ. ເຈົ້າວ່າຂຽນ ງ ງ ຊ ຊ້າງນີ້. ໝົດເວລາແລ້ວ ໄປບ່ອນໄດ້. ເຂົ້າໃຈ. ມື້ນີ້ໝົດເວລາຮຽນແລ້ວ ມື້ອື່ນຄືຮຽນຕໍ່. ໂດຍ ເລືອກໄດ້. ອໍ ອາຈານ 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 ໄດ້ເລືອກຕິ. ເລືອກແລ້ວ. ເຮີ້ຍ ຍັງວິຊາຄະນິດສາດເດ້. ຍັງວິຊາຄະນິດສາດ. ໂອ້ ອາຈານນີ້ລືມແທ້. ພັກ 20 ນາທີເດີ. ໂດຍ ໂດຍ.